ເວົ້າມາກໍເປັນຕາຄອດ ເປັນຕາຫຼູຕົນຊີວິດເຈົ້າຂອງເນາະພີ່ນ້ອງ. ເຮັດຢູທູບກະຄົນເບິ່ງຄົນຊົມກໍບໍ່ຫຼາຍເນາະພີ່ນ້ອງເນາະ. ສາວເດືອນກະຢາກໃຫ້ພໍ່ແມ່ພີ່ນ້ອງ ຫຼືວ່າປ້າໆລຸງ ຫຼືວ່າ FC ຫັ້ນລະພີ່ນ້ອງເອີຍ ຢາກໃຫ້ຮັກແພງສາວເດືອນຄືເກົ່າ ແລ້ວກໍເບິ່ງຄລິບສາວເດືອນຄືເກົ່າພີ່ນ້ອງ. ສາວເດືອນກໍບໍ່ໄດ້ຊິລະເລີຍເລື່ອງຢູທູບດອກເນາະ. ດຽວນີ້ກໍສາວເດືອນກໍຊິກັບມາເຮັດຢູທູບ ຕັ້ງໃຈເຮັດ ແລ້ວກໍຢ່າງສະໝ່ຳສະເໝີຫັ້ນລະພີ່ນ້ອງເອີຍ ເອົາລົງຄລິບປະຈຳຫັ້ນແຫຼະເນາະ ເພື່ອໃຫ້ FC ກັບມາເບິ່ງສາວເດືອນຄືເກົ່າພີ່ນ້ອງ. ສາວເດືອນກໍຢາກມີ FC ຄືເກົ່າ ແລ້ວກໍມີຄົນຮັກຄົນແພງຄືເກົ່າເນາະ ມີຄົນຊັບພອດ ມີຄົນສະໜັບສະໜູນຄືແຕ່ກີ້ເນາະພີ່ນ້ອງເນາະ. ດຽວນີ້ກໍບໍ່ມີຄົນສະໜັບສະໜູນແລ້ວ. ດຽວສາວເດືອນກະບໍ່ໄດ້ມີຫຍັງຫຼາຍພີ່ນ້ອງ ກະຢາກມາເວົ້າເລື່ອງນີ້ແຫຼະເນາະ ເພາະວ່າເຫັນ FC ຫຼາຍທ່ານ ເພິ່ນຫາໄດ້ຄອມເມັນມາຖາມສາວເດືອນສ້າງຄອບຄົວແລ້ວບໍ່ ຈັ່ງຊັ້ນຈັ່ງຊີ້ເນາະພີ່ນ້ອງ. ສາວເດືອນກະມາຕອບໃນຄລິບນີ້ແລ້ວ ແລ້ວກະຢາກ ສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງຝັ່ງໄທ ຝັ່ງລາວ ແລະ ຕ່າງປະເທດເດີພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວເດືອນພາຊິ້ງຄືເກົ່າ ເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ມື້ນີ້ກະຊິບໍ່ມີຫຍັງຫຼາຍເນາະພີ່ນ້ອງເນາະ. ເຫັນ FC ຫຼືວ່າຜູ້ທີ່ເຄີຍຕິດຕາມສາວເດືອນທີ່ຜ່ານມາຫັ້ນແຫຼະພີ່ນ້ອງເອີຍ ເຫັນເພິ່ນຖາມເລື່ອງລາວຂອງສາວເດືອນມາຫຼາຍເນາະພີ່ນ້ອງ. ແລະ ມື້ນີ້ສາວເດືອນກໍຊິມາຕອບຢູ່ໃນຄລິບນີ້ເລີຍເນາະພີ່ນ້ອງເນາະ. ແລ້ວກະຢູ່ໃນຄລິບນີ້ ຫຼືວ່າມື້ນີ້ເລີຍ ດຽວສາວເດືອນຊິມາຕອບເນາະພີ່ນ້ອງ. ແລ້ວກະມີຄຳຖາມຫຼາຍຄຳຖາມເນາະ ວ່າສາວເດືອນນີ້ບໍ່ເຫັນລົງຄລິບ ແລ້ວກະບໍ່ເຫັນໂພສນັ້ນໂພສນີ້ລົງຢູທູບປານໃດເນາະພີ່ນ້ອງ. ແລ້ວກະຊ່ວງນີ້ກະຄ່ອຍໆໂພສລົງຢູ່ເນາະພີ່ນ້ອງ ແຕ່ວ່າຍອດວິວກະບໍ່ຂຶ້ນເນາະ. ແລ້ວກະຍອດວິວກະຕົກ ຍອດໄລ້ ຍອດເບິ່ງ ເວລາຮັບຊົມກະຕົກແຮງເນາະພີ່ນ້ອງເນາະ. ເຮັດໃຫ້ຄົນເບິ່ງຄົນຮັບຊົມນີ້ກະບໍ່ຫຼາຍພີ່ນ້ອງເອີຍ ປະມານ 100 ນີ້ກະທັງຍາກເນາະ ຫຼືວ່າ 100 200 ນີ້ກະຍາກໆເລີຍເນາະພີ່ນ້ອງເນາະ. ຫຼືວ່າສາວເດືອນບໍ່ໄດ້ເຮັດຄລິບດົນກະເລີຍ ຍອດກະເລີຍຕົກບໍ ຫຼືວ່າ FC ບໍ່ຢາກເບິ່ງແລ້ວບໍ ຫຼືວ່າ FC ບາງຄົນກະບໍ່ມັກສາວເດືອນແລ້ວບໍເນາະ ຫຼືວ່າຈັ່ງໃດເນາະ ເຮົາກະບໍ່ຮູ້ເນາະພີ່ນ້ອງ. ນີ້ກະມີຫຼາຍໆຄົນຫຼາຍໆທ່ານ ເພິ່ນຄອມເມັນມາວ່າ ບໍ່ເຫັນສາວເດືອນລົງຄລິບ ແລ້ວກະຖາມໄຖ່ຄົນທີ່ເຮັດຢູທູບຄືກັນນັ້ນແຫຼະເນາະພີ່ນ້ອງ. ສາວເດືອນເອົາຜົວແລ້ວບໍ ສາວເດືອນສ້າງຄອບຄົວແລ້ວບໍເນາະ. ແລ້ວກະມື້ນີ້ສາວເດືອນກະຊິມາຕອບຄລິບນີ້ເລີຍ. ສາວເດືອນກະຄ່ອນຂ້າງທີ່ຈະເປັນຫວັດແດ່ພີ່ນ້ອງເອີຍ ກະຂໍໂທດຂໍອະໄພໃນຄລິບນີ້ເດີພີ່ນ້ອງ ເວົ້າຫຍັງຜິດພາດປະການໃດກະເນາະ. ອັນນີ້ສາວເດືອນຊິມາຕອບເນາະພີ່ນ້ອງ ຄືສາວເດືອນໄດ້ສ້າງຄອບຄົວແລ້ວ ແລ້ວກະໄດ້ໝັ້ນກັນແລ້ວເນາະພີ່ນ້ອງ ແຕ່ວ່າຍັງບໍ່ທັນແຕ່ງເນາະ ເພາະວ່າເຮົາກະຍັງບໍ່ມີເງິນແຕ່ງ ມີແຕ່ໝັ້ນກັນໄວ້ຊື່ໆພີ່ນ້ອງ. ແຕ່ວ່າສ້າງຄອບສ້າງຄົວແລ້ວເນາະ ແລ້ວກະ ຫຼືວ່າເປັນນຳສາວເດືອນນີ້ສ້າງຄອບສ້າງຄົວແລ້ວບໍ່ເນາະ ຈຶ່ງບໍ່ມີຄົນຕິດຕາມກະລົດແດ່ຂຶ້ນແດ່ ພໍຊິຂຶ້ນກະຂຶ້ນໄດ້ປະມານເລັກນ້ອຍນີ້ກະລົດລົງອີກພີ່ນ້ອງ ລົດລົງຢູ່ບ່ອນເກົ່າເນາະ. ຫຼືວ່າສາວເດືອນສ້າງຄອບຄົວແລ້ວ ຫຼືວ່າ FC ນີ້ບໍ່ຢາກເບິ່ງບໍ່ ຫຼືວ່າບໍ່ມັກສາວເດືອນບໍ່ພີ່ນ້ອງ ກະບໍ່ຮູ້ເນາະພີ່ນ້ອງເນາະ. ກະຢາກໃຫ້ FC ຮັກແພງສາວເດືອນຄືເກົ່າພີ່ນ້ອງ ກະຢາກໃຫ້ເບິ່ງຄລິບສາວເດືອນຄືເກົ່າ. ຖ້າວ່າ FC ບໍ່ເບິ່ງຄລິບສາວເດືອນ ສາວເດືອນກະຊິບໍ່ໄດ້ເງິນເນາະພີ່ນ້ອງເນາະ ຊິບໍ່ມີເງິນມາໝູນ ມາໃຊ້ ມາຈ່າຍ ມາຊື້ແລງຊື້ງາຍ ຊື້ແນວຢູ່ແນວກິນນັ້ນແຫຼະພີ່ນ້ອງ ຊື້ທຸກຢ່າງຫັ້ນແຫຼະເນາະ ຄັນບໍ່ມີເງິນເນາະ. ວ່າສາວເດືອນບໍ່ໄດ້ເງິນຈາກຢູທູບກະຄ່ອນຂ້າງທີ່ຈະລຳບາກແດ່ພີ່ນ້ອງເອີຍ ເພາະວ່າຍາມນີ້ກະເປັນຍາມທີ່ ຍາມໄຮ່ຍາມນາແດ່ ມັນກະບໍ່ໄດ້ມີງານມີອີ່ຫຍັງຫຼາຍເນາະພີ່ນ້ອງ. ຍາມແລ້ງພັດຊິມີງອກມີງານ ເຮົາກະອາໄສໄປຄ້າໄປຂາຍ ກໍພໍໄດ້ເງິນໝູນໄປໝູນມາເນາະພີ່ນ້ອງເນາະ ກໍບໍ່ໄດ້ເງິນໄດ້ຊື້ນັ້ນຊື້ນີ້ແນວໃຫຍ່ໂຕດອກພີ່ນ້ອງ ກໍມີແຕ່ເງິນອັນຊື້ຢູ່ຊື້ກິນໄປມື້ໆຫັ້ນແຫຼະພີ່ນ້ອງເອີຍເນາະ. ນີ້ກະ ຢູທູບກະຕົກມາຫຼາຍເດືອນແລ້ວພີ່ນ້ອງເອີຍ ຫຼືວ່າເປັນນຳສາວເດືອນທີ່ສ້າງຄອບຄົວເນາະ FC ກໍເລີຍບໍ່ຢາກເບິ່ງບໍ ຫຼືຈັ່ງໃດ. ນີ້ກະສາວເດືອນກະບໍ່ທໍ້ພີ່ນ້ອງເອີຍ ກະຊິເຮັດຢູທູບຕໍ່ໆໄປເນາະພີ່ນ້ອງເນາະ. ອັນນີ້ກະຢາກມາເວົ້າເລື່ອງບາງຄົນຖາມວ່າສາວເດືອນນີ້ສ້າງຄອບຄົວແລ້ວບໍ່? ສາວເດືອນກໍມາຕອບໃນຄລິບນີ້ເນາະພີ່ນ້ອງ ສ້າງຄອບຄົວແລ້ວ ແຕ່ວ່າຢູທູບກະສາວເດືອນກະຊິເຮັດຄືເກົ່າເນາະພີ່ນ້ອງ ເພາະວ່າຊ່ວງນັ້ນກະສາວເດືອນກໍບໍ່ໄດ້ຄ່ອຍຖ່າຍຄລິບກະແມ່ນເນາະພີ່ນ້ອງ ເພາະວ່າ FC ກະຊິບໍ່ຢາກເບິ່ງເນາະ ເພາະວ່າເຮົາບໍ່ໄດ້ລົງຄລິບເລື້ອຍ ກະຊິບໍ່ມີ FC ຄືແຕ່ກີ້ເນາະພີ່ນ້ອງ. ອັນນີ້ກະສາວເດືອນຊິມາຕັ້ງໃຈລົງຄລິບໃຫ້ພີ່ນ້ອງໄດ້ເບິ່ງເນາະພີ່ນ້ອງເນາະ. ເວົ້າມາກະເປັນຕາຄອດເປັນຕາຫຼູຕົນຊີວິດເຈົ້າຂອງເນາະພີ່ນ້ອງ. ເຮັດຢູທູບກະຄົນເບິ່ງຄົນຊົມກະບໍ່ຫຼາຍເນາະພີ່ນ້ອງເນາະ. ສາວເດືອນກະຢາກໃຫ້ພໍ່ແມ່ພີ່ນ້ອງ ຫຼືວ່າປ້າໆລຸງ ຫຼືວ່າ FC ຫັ້ນນະພີ່ນ້ອງເອີຍ ຢາກໃຫ້ຮັກແພງສາວເດືອນຄືເກົ່າ ແລ້ວກະເບິ່ງຄລິບສາວເດືອນຄືເກົ່າພີ່ນ້ອງ. ສາວເດືອນກະບໍ່ໄດ້ຊິລະເລີຍເລື່ອງຢູທູບດອກເນາະ. ດຽວນີ້ກະສາວເດືອນກະຊິກັບມາເຮັດຢູທູບ ຕັ້ງໃຈເຮັດ ແລ້ວກະຢ່າງສະໝ່ຳສະເໝີຫັ້ນແຫຼະພີ່ນ້ອງເອີຍ ເອົາລົງຄລິບປະຈຳຫັ້ນແຫຼະເນາະ ເພື່ອໃຫ້ FC ກັບມາເບິ່ງສາວເດືອນຄືເກົ່າພີ່ນ້ອງ. ສາວເດືອນກະຢາກມີ FC ຄືເກົ່າ ແລ້ວກະມີຄົນຮັກຄົນແພງຄືເກົ່າເນາະ ມີຄົນຊັບພອດ ມີຄົນສະໜັບສະໜູນຄືແຕ່ກີ້ເນາະພີ່ນ້ອງເນາະ. ດຽວນີ້ກະບໍ່ມີຄົນສະໜັບສະໜູນແລ້ວ. ດຽວສາວເດືອນກະບໍ່ໄດ້ມີຫຍັງຫຼາຍພີ່ນ້ອງ ກະຢາກມາເວົ້າເລື່ອງນີ້ແຫຼະເນາະ ເພາະວ່າເຫັນ FC ຫຼາຍທ່ານ ເພິ່ນຫາໄດ້ຄອມເມັນມາຖາມສາວເດືອນສ້າງຄອບຄົວແລ້ວບໍ່ ຈັ່ງຊັ້ນຈັ່ງຊີ້ເນາະພີ່ນ້ອງ. ສາວເດືອນກະມາຕອບໃນຄລິບນີ້ແລ້ວ ແລ້ວກະຢາກໃຫ້ FC ຫັ້ນຄຽດບໍ່ຊັງສາວເດືອນເນາະພີ່ນ້ອງ ກະຢາກໃຫ້ຮັກໃຫ້ແພງຄືເກົ່າ ຄືລູກຄືຫຼານ ຄືນ້ອງຄືນຸ່ງເນາະ ແລ້ວກະຢາກໃຫ້ຕິດຕາມ ແລະ ຮັບຊົມຄືເກົ່າພີ່ນ້ອງເອີຍ. ນີ້ກະທຸກກະບໍ່ຄ່ອຍໄດ້ເນາະພີ່ນ້ອງ ເງິນຄຳກະຊິບໍ່ຄ່ອຍມີແຫຼະພີ່ນ້ອງເອີຍ. ເຮືອນກະຕັ້ງໃຈວ່າຊິອັນເຂົ້າໄຟແຫຼະເນາະ ເພາະວ່າເຮືອນສາວເດືອນຍັງບໍ່ໄດ້ເຂົ້າໄຟ ຕັ້ງໃຈວ່າຊິເຂົ້າໄຟປີນີ້ ກະບໍ່ໄດ້ເຂົ້າເລີຍພີ່ນ້ອງເອີຍ. ແບບຄວາມຕັ້ງໃຈ ເວົ້າງ່າຍກະຄວາມຫວັງ ແຕ່ລະຄົນຕ້ອງມີຫວັງເນາະພີ່ນ້ອງ ຄວາມຄິດຫັ້ນນະເນາະ ກະຢາກເຂົ້າຟືນເຂົ້າໄຟ. ອັນນີ້ສາວເດືອນຍັງຕໍ່ນຳແມ່ອ້ວນຢູ່ພີ່ນ້ອງເອີຍ ຍັງໃຊ້ສາຍໄຟຕໍ່ນຳແມ່ອ້ວນມາເຮືອນພີ້ຫັ້ນນະ ກະຕໍ່ນຳເພິ່ນຫຼາຍ ກະແມ່ນຢູ່ພໍ່ແມ່ເນາະພີ່ນ້ອງ ກະເກງໃຈຢູ່ເນາະ. ສາວເດືອນກະຢາກວ່າຊິຕໍ່ໄຟມາຫັ້ນແຫຼະພີ່ນ້ອງ ແຕ່ເງິນຄຳເຮົາກະບໍ່ມີເນາະພີ່ນ້ອງ ຊິຊື້ກິນ ຊິຊື້ຢູ່ຊື້ກິນກະທັງຍາກພີ່ນ້ອງເອີຍ ກະຊິບໍ່ກຸ້ມປາກກຸ້ມທ້ອງແຫຼະເນາະ. ຫາຫຍັງຢູ່ບ້ານເຮົາກະຈັກຊິຫາຫຍັງເນາະພີ່ນ້ອງເນາະ ເງິນຄຳກະໄດ້ເນາະ ຊ່ວງນີ້ຍາມນີ້ມີແຕ່ອາໄສອັນຍາມແລ້ງພີ່ນ້ອງເອີຍ. ວິດຍາມແລ້ງມາກະເງິນຄຳກະບໍ່ຄ່ອຍຊິມີປານໃດເນາະ ແຕ່ເລື່ອງເຈັບເປັນນີ້ກະ ໂອ້ຍ ມາທີໜຶ່ງພີ່ນ້ອງ ເປັນໄຂ້ເປັນໜາວກະ ຕອນນີ້ກະສາວເດືອນກະເປັນໄຂ້ຢູ່ພີ່ນ້ອງເອີຍ ພໍຊິໄດ້ເງິນເກັບແດ່ນິດໜ້ອຍກະເປັນໄຂ້ໃສ່ ມັກເປັນໄຂ້ເປັນໜາວໃສ່ ເຈັບຫົວເຈັບຫາງໄປພີ່ນ້ອງເອີຍ. ນີ້ກະສາວເດືອນກະຢາກຊິມາເວົ້າເລື່ອງທີ່ FC ເພິ່ນຖາມມາເລື້ອຍໆຫັ້ນເນາະພີ່ນ້ອງ. ສາວເດືອນກະບໍ່ຮູ້ແນວຊິຕອບເນາະ ກະຕອບມາສ່ຳນີ້ ເພິ່ນຖາມມາກະຫຼາຍຄົນພີ່ນ້ອງເອີຍ ເຫັນຢູ່ໃນຄອມເມັນເນາະ ແຕ່ສາວເດືອນກະໄດ້ອ່ານຢູ່ ບໍ່ແມ່ນວ່າສາວເດືອນຊິລະເລີຍເນາະພີ່ນ້ອງ ແຕ່ວ່າຄົນທີ່ມາເມັ້ນຄລິບສາວເດືອນທຸກຄລິບ ທຸກຄລິບສາວເດືອນຈື່ເລີຍເນາະພີ່ນ້ອງ FC ຜູ້ເພິ່ນທີ່ມາເມັ້ນຫັ້ນນະ FC ສາວເດືອນກະຍັງບໍ່ຫຼາຍເນາະ ຊຸມື້ນີ້ເນາະ ກະຍັງ ສາວເດືອນເຫັນນີ້ເພິ່ນມາເມັ້ນເກືອບທຸກຄລິບນີ້ ປະມານສາມສີ່ຄົນນີ້ແຫຼະພີ່ນ້ອງເອີຍ. ກໍຂໍຂອບມຸກຂອບໃຈເພິ່ນຫຼາຍໆເດີ ທີ່ເບິ່ງຄລິບສາວເດືອນ ທີ່ຮັບຊົມຄລິບສາວເດືອນຄືເກົ່າ ທີ່ບໍ່ປະບໍ່ຖິ້ມກັນ. ເປັນໜີ້ເປັນສິນກະຫຼາຍພີ່ນ້ອງເອີຍ ແລ້ວກະແຕ່ກີ້ວ່າອາໄສໄດ້ເງິນຢູທູບເນາະພີ່ນ້ອງ ພໍຈຸນເຈືອຄອບຄົວເນາະ. ດຽວນີ້ເງິນຢູທູບກໍບໍ່ໄດ້ພີ່ນ້ອງ ໂອ້ຍ 4-5 ເດືອນກໍຍັງບໍ່ໄດ້ 4-5 ເດືອນກໍຍັງບໍ່ໄດ້ເງິນ ເພາະວ່າຍ້ອນຫຍັງເນາະ ເພາະຍ້ອນຄລິບສາວເດືອນບໍ່ຂຶ້ນ ແລ້ວກໍບໍ່ມີຄົນເບິ່ງ ບໍ່ມີຄົນຮັບຊົມຫຼາຍແຫຼະພີ່ນ້ອງເອີຍ. ນີ້ກະທຸກມື້ນີ້ກະຄິດຫຼາຍເນາະພີ່ນ້ອງ ຄິດແຕ່ເລື່ອງເງິນເລື່ອງຄຳ ໂອ້ຍ ຢາກໄດ້ເງິນໄດ້ຄຳເດ້ ຢາກມີຄືບ້ານຄືເມືອງເພິ່ນເດ້ເນາະ ຢາກມີແບບມີທຸກຢ່າງຫັ້ນນະພີ່ນ້ອງ. ອັນນີ້ຢາກໃສ່ອັນໄຟ ຢາກໃສ່ໄຟເຮືອນ ແບບເຂົ້າໄຟເຮືອນກະຍັງບໍ່ມີປັນຍາພີ່ນ້ອງເອີຍ. ຢາກໄດ້ຕູ້ເຢັນກໍບໍ່ມີປັນຍາຊື້ເນາະ. ຢາກໄດ້ແບບຂອງທີ່ມີຄ່າໃສ່ເຮືອນໃສ່ຊານຫັ້ນນະພີ່ນ້ອງ ກໍເຮົາກໍຍັງບໍ່ມີເນາະ ວ່າຊິອັນເຮັດນັ້ນເຮັດນີ້ສ້າງສານະ ເຮົາກໍບໍ່ມີ ສຸດແຕ່ຢາກເຮັດພີ່ນ້ອງ. ບໍ່ແມ່ນວ່າເຮົາບໍ່ຢາກເຮັດເນາະ ສຸດແຕ່ຢາກເຮັດ ແຕ່ມັນບໍ່ມີ. ກໍແບບຊີ້ແຫຼະ ບາງຄົນເຫັນເນາະ ບາງຄົນຊິເວົ້າເນາະ ເອີ ອີນັ້ນອີນີ້ ເອົາລູກເອົາຜົວໄປແລ້ວ ເງິນຄຳມັນກໍບໍ່ມີ ຜົວມັນກໍບໍ່ມີ ມັນບໍ່ໄດ້ມີຫຍັງຊຸມື້ນີ້ ເອົາກັນມາກໍແມ່ນຢູ່ ບໍ່ໄດ້ມີຫຍັງເນາະພີ່ນ້ອງ. ແຕ່ເຮົາຮັກມັກກັນດ້ວຍຄວາມຮັກແທ້ເນາະພີ່ນ້ອງ ບໍ່ແມ່ນແບບວ່າຮັກດ້ວຍເງິນດ້ວຍຄຳຫັ້ນນະ. ແຕ່ເຮົາກໍຫວັງວ່າເຮົາເອົາກັນມານີ້ ເຮົາຊິສ້າງສາ ແລະ ໃຫ້ມັນມີທຸກສິ່ງທຸກຢ່າງທີ່ກຸ້ມປາກກຸ້ມທ້ອງ ທີ່ວ່າເຮົາຢາກໄດ້ ເຮົາກໍໄດ້ນຳໝູ່ນະ ຢາກກິນຫຍັງເຮົາໄດ້ກິນນຳໝູ່ ຊີ້ນະພີ່ນ້ອງ. ແລ້ວພີ່ນ້ອງ ເວົ້າມາແລ້ວກໍຄ່ອຍໆ ພີ່ນ້ອງເອີຍ ຄ່ອຍມາ ເວົ້າມາກໍຄ່ອຍໆ ຄ່ອຍ ຊີວິດເຈົ້າຂອງຫັ້ນນະ ແບບສຸດແຕ່ຢາກຮັ່ງຢາກມີ ສຸດແຕ່ຢາກມີຫັ້ນນະ ສຸດແຕ່ຢາກແບບມີພໍຢູ່ພໍກິນ ແຕ່ກະສຸດພີ່ນ້ອງເອີຍ ດີ້ນລົນທຸກຢ່າງ ແຕ່ກະເຮັດໄດ້ແຕ່ສ່ຳນີ້ ພີ່ນ້ອງເອີຍ. ສຳລັບຄລິບນີ້ກໍສາວເດືອນກໍຊິໄດ້ມາຈົບຄລິບ ແລະ ລາຄລິບເນາະພີ່ນ້ອງ. ສິ່ງທີ່ FC ຢາກຮູ້ກໍສາວເດືອນກໍໄດ້ຕອບໄປແລ້ວເນາະ. FC ຫຼາຍທ່ານຢາກຮູ້ກໍສາວເດືອນກໍໄດ້ຕອບໄປແລ້ວ ແລ້ວກໍຊິບໍ່ຄ້າງຄາ ຫຼືແບບຄ້າງຄາ ແບບບາງຄົນຢາກຮູ້ວ່າສາວເດືອນສ້າງຄອບຄົວແລ້ວບໍ່ ຈັ່ງຊັ້ນຈັ່ງຊີ້ຫັ້ນນະ. ສາວເດືອນກໍມາຕອບໃນຄລິບນີ້ເລີຍເນາະພີ່ນ້ອງເນາະ. ອັນນີ້ກໍແບບສາວເດືອນສ້າງຄອບຄົວມານີ້ກະ ຫຼືວ່າເອົາຜົວມານີ້ ສາວເດືອນເບິ່ງອອກເນາະພີ່ນ້ອງ ວ່າຍາດຕິພີ່ນ້ອງຂອງສາວເດືອນນີ້ ເພິ່ນບໍ່ຄ່ອຍມັກຄົນທີ່ສາວເດືອນເລືອກຫັ້ນນະ ແລ້ວກໍແບບບໍ່ຄ່ອຍທີ່ແບບ ເຂົາຈະເອີ້ນແບບໃດກໍ ເວົ້າງ່າຍໆກໍບໍ່ມັກຫັ້ນນະພີ່ນ້ອງ. ແຕ່ເຮົາກະເຮັດຈັ່ງໃດ ເຮົາຮັກມັກກັນເນາະພີ່ນ້ອງເນາະ ເຮົາກະຢູ່ ເຮົາກະຢາກສ້າງໃຫ້ເພິ່ນເຫັນວ່າເຮົານີ້ກະເຮັດໄດ້ຫັ້ນນະ. ແຕ່ສາວເດືອນກະພະຍາຍາມເນາະພີ່ນ້ອງ ພະຍາຍາມທີ່ຈະເຮັດໃຫ້ມັນມີຄືໝູ່ ຄືຄູ່ ຄືເພິ່ນທຸກຢ່າງຫັ້ນນະ ໃຫ້ມີເຮືອນມີຊານ ມີນັ້ນມີນີ້ຫັ້ນນະ ມີຕໍ່ເຕີມເຮືອນຊານອອກໄປຫັ້ນນະພີ່ນ້ອງ ມີນັ້ນມີນີ້ ມີດິນມີດອນຫັ້ນນະ. ແຕ່ເຮົາກໍຢາກມີເນາະ ຢາກມີຢູ່ແລ້ວ ໃຜກະ ແຕ່ວ່າວາສະໜາຂອງຄົນເຮົາຖືມາບໍ່ຄືກັນເນາະພີ່ນ້ອງ. ສາວເດືອນກໍຮູ້ວ່າພີ່ນ້ອງສາວເດືອນເບິ່ງສາວເດືອນ ແລະກະຜົວຂອງສາວເດືອນນີ້ແບບໃດເນາະພີ່ນ້ອງ ດ້ວຍສາຍຕາແບບໃດເນາະ ແຕ່ເພິ່ນເວົ້ານຳ ແຕ່ເຮົາກໍຮູ້ ເພາະວ່າເຮົາກໍໃຫຍ່ແລ້ວເນາະພີ່ນ້ອງ ເຮົາກໍເບິ່ງອອກວ່າເພິ່ນເບິ່ງເຮົາ ແນມເຮົາແບບໃດ ສາຍຕາແບບໃດ. ແຕ່ເຮົາກະບໍ່ໄດ້ຄຽດບໍ່ໄດ້ຊັງເພິ່ນພີ່ນ້ອງ ແລ້ວກະບໍ່ໄດ້ຮ້າຍເພິ່ນເນາະ ເພາະວ່າສິ່ງທີ່ເພິ່ນມອງກະແມ່ນຄວາມຈິງເນາະພີ່ນ້ອງ. ສິ່ງທີ່ເພິ່ນມອງເພິ່ນເບິ່ງເຮົານະກະແມ່ນຄວາມຈິງ ເພາະວ່າເຮົາກະບໍ່ໄດ້ມີຫຍັງ ຕັ້ງແຕ່ເຮົາເອົາກັນມາກະເຮົາບໍ່ໄດ້ມີຫຍັງ ແຕ່ວ່າເຮົາເອົາກັນມານີ້ ເຮົາກະສ້າງຖຽງນາໄດ້ຫຼັງດຽວເທົ່ານັ້ນເນາະພີ່ນ້ອງ. ແຕ່ສິ່ງທີ່ແບບເຮົາຕໍ່ເຕີມເຮືອນຊານອອກໄປບໍ່ ເຮົາໄດ້ໄຟເຂົ້າເຮືອນບໍ່ ເຮົາໄດ້ຕິດເພດານເຮືອນບໍ່ ເຮົາສ້າງນັ້ນສ້າງນີ້ບໍ່ ເຮົາກໍບໍ່ໄດ້ສ້າງເນາະພີ່ນ້ອງ. ແລະເພິ່ນກໍເຫັນໃນຫູໃນຕາເພິ່ນນັ້ນແຫຼະພີ່ນ້ອງເອີຍ. ແລະເພິ່ນກໍມອງ ເວົ້າງ່າຍໆຊະ ເວົ້າພາສາບ້ານໆເຮົາເນາະ ເພິ່ນກໍມອງເຮົາແບບ ສາວເດືອນກໍບໍ່ຢາກເວົ້າຫຼາຍພີ່ນ້ອງເອີຍ ເຮົາກໍຮູ້ແຫຼະເນາະວ່າແບບເຮົາບໍ່ມີກັບເພິ່ນມີ ເພິ່ນຊິເບິ່ງເຮົາແບບໃດ ເວລາເຮົາສ້າງຄອບຄົວມາຫັ້ນນະ. ແຕ່ສາວເດືອນກໍຊິພະຍາຍາມເຮັດໃຫ້ເພິ່ນເຫັນ ເຮັດໃຫ້ເພິ່ນຍອມຮັບຕົວຕົນສາວເດືອນ ແລ້ວກະຄອບຄົວໄດ້ເນາະພີ່ນ້ອງ. ສຳລັບຄລິບນີ້ສາວເດືອນກະຊິມາຂໍຈົບຄລິບພຽງສ່ຳນີ້ເນາະພີ່ນ້ອງເນາະ. ຄລິບໜ້າຄລິບໃນກະພໍ້ກັນໃໝ່ພີ່ນ້ອງ. ເວົ້າເລື່ອງລາວຊີວິດເຈົ້າຂອງແລ້ວ ໂອ້ຍ ພີ່ນ້ອງ ຄ້ອຍ ແລ້ວກະແບບທຸກໃຈອີກນະພີ່ນ້ອງ ຄ້ອຍແຮງນະ ນ້ຳຕາຢາກໄຫຼເອົາໂລດ. ກໍຂໍໂທດຂໍອະໄພນຳເດີພີ່ນ້ອງເດີ ທີ່ນ້ຳຕາກໍໄຫຼໃຫ້ພີ່ນ້ອງເບິ່ງ ແລ້ວກໍໃຫ້ພີ່ນ້ອງເບິ່ງຫັ້ນນະເນາະ. ເວົ້າຫຍັງຜິດພາດປະການໃດກໍຂໍໂທດຂໍອະໄພໃນຄລິບນີ້ເດີພີ່ນ້ອງເດີ. ສະບາຍດີ ຄລິບໜ້າຄລິບໃນພໍ້ກັນໃໝ່ເດີພີ່ນ້ອງ.